ສະບາຍດີເບິດສູ່ຄູ່ສູ່ຄົນເນາະ, ດຽວມື້ນີ້ລຸງຕົງເຕັງຊິມາສະຫຼຸບວຽກງານເນາະ ກ່ຽວກັບການໄປຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ທີ່ແຂວງບໍລິຄຳໄຊ, ນັ້ນກໍຄືບ້ານທ່າເຮືອ ແລະ ບ້ານຫາດຍືນ, ຊຶ່ງມີຈຳນວນຂອງຜູ້ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມເທື່ອນີ້ເນາະ ປະມານເກືອບ 200 ຄອບຄົວ ແລະ ກໍອີກຫ້າຄອບຄົວເນາະ ທີ່ໄດ້ຂຶ້ນບັນຊີເປັນຄອບຄົວທີ່ທຸກຍາກ. ຊຶ່ງຈຸດເລີ່ມຕົ້ນຂອງໂຄງການຊ່ວຍເຫຼືອຜູ້ປະສົບໄພໃນຄັ້ງນີ້ເນາະ ກໍເລີ່ມຕົ້ນມາຈາກຊໍນ້ຳເນາະ ຊຶ່ງເປັນຕົວຕັ້ງຕົວຕີໃນການລະດົມທຶນຊ່ວຍເຫຼືອ ແລະ ຂ້ອຍເອງເນາະ ກໍໄດ້ມາຂໍຮ່ວມໃນການຊ່ວຍເຫຼືອຄັ້ງນີ້ນຳ ພ້ອມດ້ວຍໜ່ວຍກູ້ໄພເສົາໄກ່ ແລະ ກໍນ້ອງໆຈິດອາສາອີກຫຼາຍຄົນ. ແລະ ໃນພາກສ່ວນທີ່ຂ້ອຍຮັບຜິດຊອບໃນຄັ້ງນີ້ກໍຄື ບໍລິຫານ ແລະ ຈັດການງົບ 30 ລ້ານກີບ, ຊຶ່ງຂ້ອຍໄດ້ຮັບເງິນໂອນຈຳນວນນັ້ນເນາະ ໃນວັນທີ 6 ເດືອນ 10 ແລ້ວຂ້ອຍເອງກໍໄດ້ຈັດງົບດັ່ງກ່າວເນາະ ໄປຊື້ເຂົ້າສານ ເປັນເຂົ້າໜຽວຈຳນວນ 42 ເປົາ, ຊຶ່ງເປົາໜຶ່ງກໍມີປະມານ 48 ໂລ, ລວມກັນເບັດເສັດປະມານ 2 ໂຕນກັບອີກ 16 ໂລ, ຕົກເປັນເງິນຢູ່ປະມານ 26,880,000. ສ່ວນເຂົ້າດັ່ງກ່າວທີ່ໄດ້ມາ, ພວກເຮົາ ແລະ ທີມງານທັງເບິດກໍໄດ້ຊ່ວຍກັນບັນຈຸເຂົ້າໃນຖົງພລາສຕິກໃສ ເປັນຈຳນວນ 200 ຖົງ ແລະ ແຕ່ລະຖົງເນາະ ໃສ່ເຂົ້າໜຽວໄປ 10 ກິໂລ, ກະປ໋ອງປາຫົກປ໋ອງ ແລະ ໝີ່ໄວໆອີກ 11 ຫໍ່. ຊຶ່ງໃນພາກສ່ວນກະປ໋ອງປາ ແລະ ໝີ່ໄວໆນັ້ນ ແມ່ນພາກສ່ວນຂອງຊໍນ້ຳເປັນຄົນຈັດຫາມາເນາະ, ຊຶ່ງພວກເຮົາເນາະ ກໍໃຊ້ເວລາຢູ່ປະມານ 2 ມື້ເນາະ ໃນການກະກຽມ ແລະ ແພັກເຄື່ອງ. ຂະໜາດວ່າມີຜູ້ຊ່ວຍຕັ້ງວ່າບັກຫຼາຍໆຄົນເນາະ, ສ່ວນວ່າວຽກຊິແລ້ວນັ້ນກໍບໍ່ແມ່ນຂອງງ່າຍ, ແຕ່ໃນທີ່ສຸດກໍແລ້ວທັນຕາມກຳນົດການ. ແລະ ໃນລະຫວ່າງນີ້ເນາະ ບັນດາໝູ່ສະໜິດຂອງລຸງຕົງເຕັງກໍໄດ້ໂອນມາຮ່ວມສົມທົບຕື່ມອີກເນາະ ສາມຄົນ ເປັນຈຳນວນຢູ່ 1,500,000 ກີບ. ແລະ ນອກຈາກນັ້ນເນາະ ກໍຍັງໄດ້ມີໂຮງງານນ້ຳດື່ມ AEC ບ້ານແສນອຸດົມ ເພິ່ນກໍໄດ້ຮ່ວມສົມທົບເປັນນ້ຳດື່ມ 200 ແພັກ. ພໍຮອດຕອນເຊົ້າຂອງວັນທີ 11 ຕຸລາ ລຸງຕົງເຕັງເອງເນາະ ກໍໄດ້ຕື່ນແຕ່ເຊົ້າ 6 ໂມງຕອນເຊົ້າ ຕ້ອງມາຮອດທີ່ນັດໝາຍ, ຊຶ່ງນັດກັນຢູ່ທີ່ເນາະ ສູນກູ້ໄພເສົາໄກ່ ຂ້າງວັດຊ້າງເຫວີຍ ເພື່ອຈັດແຈງເຄື່ອງຂອງບັນເທົາທຸກ, ຂຶ້ນລົດຫົກຄັນເນາະ ແລ້ວກໍເດີນທາງອອກພ້ອມກັນຕອນ 7 ໂມງເຊົ້າ. ໃນນັ້ນເນາະ ທີມງານຫຼັກໆນີ້ກໍຈະເປັນທີມງານຂອງເສົາໄກ່, ຂາດບໍ່ໄດ້ກໍແມ່ນທີມງານຂອງຊໍນ້ຳ, ຊຶ່ງຊໍນ້ຳເອງເນາະ ກໍໃຫ້ແມ່ເພິ່ນໄປເປັນຕົວແທນ ແຈກເຄື່ອງຂອງບັນເທົາທຸກຊ່ອຍກັນ. ກໍຈັ່ງແມ່ນວ່າໃຊ້ແຮງຜູ້ເຖົ້າເອົາແທ້ເອົາວ່າ. ແລະ ຍັງມີເນາະ ຈິດອາສາອີກສອງສາມທ່ານຮ່ວມໄປນຳ. ແລະ ໃນລະຫວ່າງການເດີນທາງເນາະ ລຸງຕົງເຕັງກໍໄດ້ແວະເຕີມນ້ຳມັນລົດ ຊຶ່ງໃຊ້ງົບໄປ 1,000,000 ກີບ ແລ້ວກໍເຕີມນ້ຳມັນຄົນພ້ອມ ຊຶ່ງໃຊ້ງົບໃນການເຕີມນ້ຳມັນຄົນນັ້ນ 32,000 ກີບ. ເມື່ອເຮົາເຕີມພະລັງງານໃຫ້ທັງລົດແລ້ວກໍຄົນແລ້ວເນາະ ເຮົາກໍສືບຕໍ່ເດີນທາງກັນໄດ້ເລີຍ. ຊຶ່ງເວລາທີ່ຄາດຄະເນໃນການເດີນທາງເທື່ອນີ້ແມ່ນໃຊ້ເວລາຢູ່ປະມານ 5 ຊົ່ວໂມງ ກໍຖືວ່າດົນພໍສົມຄວນເນາະ. ສັງເກດໄດ້ເນາະ ຈາກທີມງານຂອງເຮົາ ແບບວ່າໝົດສະພາບກັນອີ່ຫຼີອີ່ຫຼໍ ນັບ 10 ຈົນບໍ່ລຸກເລີຍ. ໝົດສະພາບເລີຍ. ແລະ ນີ້ກໍຄືສະພາບເສັ້ນທາງເນາະ ທີ່ຈະນຳເຮົາໄປສູ່ບ້ານທ່າເຮືອ ແລະ ບ້ານຫາດຍືນ. ຖືວ່າສະດວກພໍສົມຄວນເນາະ, ຫົນທາງກໍບໍ່ເປ້ບໍ່ເພຫຼາຍ. ການເຂົ້າເຖິງສອງໝູ່ບ້ານຖືວ່າບໍ່ຫຍຸ້ງຍາກປານໃດ. ແລະ ແລ້ວສິ່ງບໍ່ຄາດຝັນມັນກໍເກີດຂຶ້ນກັບຂ້ອຍຈົນໄດ້ຈຸເຈົ້າ. ລຸງຕົງເຕັງແລ່ນເຂົ້າປ່າລະ ບໍ່ໄຫວແລ້ວເພິ່ນວ່ານະ. ພຸ້ນ ໄປແລ້ວ ແລ່ນແລ້ວ ລຸງຕົງເຕັງບໍ່ໄຫວແລ້ວ. ຕ້ອງຂໍອະນຸຍາດບັດຄຳກັບພໍ່ແມ່ພີ່ນ້ອງບ້ານທ່າເຮືອຫຼາຍໆ, ຢ່າໃຫ້ເປັນບາດເປັນກຳເດີ ມັນອົດບໍ່ໄດ້ອີ່ຫຼີ. ນີ້ກໍຄືບ້ານທ່າເຮືອເນາະ ຊຶ່ງເປັນອີກບ້ານໜຶ່ງທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມທີ່ເກີດຈາກພາຍຸບົວລອຍ ທີ່ເຮັດໃຫ້ບ້ານຫຼາຍຫຼັງຕ້ອງຈົມນ້ຳ. ແລະ ຢູ່ທີ່ບ້ານທ່າເຮືອເນາະ ພວກເຮົາກໍໄດ້ເອົາສິ່ງຂອງບັນເທົາທຸກເປັນຈຳນວນ 68 ຊຸດ, ແຕ່ລະຊຸດປະກອບດ້ວຍເນາະ ຖົງເຂົ້າສານທີ່ບັນຈຸປາກະປ໋ອງ ແລະ ກໍໝີ່ໄວໆ ຈຳນວນໜຶ່ງຖົງ, ນ້ຳດື່ມໜຶ່ງແພັກ ແລະ ກໍເຄື່ອງນຸ່ງຫົ່ມເນາະ ທີ່ປະຊາຊົນຄົນໃຈດີເນາະ ເພິ່ນໄດ້ຮ່ວມບໍລິຈາກຄອບຄົວລະໜຶ່ງຖົງ ແລະ ພ້ອມທັງອຸປະກອນການຮຽນ ບໍ່ວ່າຈະເປັນປຶ້ມ, ບິກ, ສໍ, ສໍສີ ໃຫ້ແກ່ບັນດານ້ອງໆນັກຮຽນເນາະ ໄດ້ໃຊ້ສອຍກັນຕື່ມ. ໄດ້ນຳສົ່ງເນາະ ໄດ້ນຳສົ່ງຮອດບ້ານເລີຍ. ພໍແລ້ວຈາກບ້ານທ່າເຮືອ ເຮົາກໍຂີ່ລົດໄປຫາບ້ານຫາດຍືນຕໍ່ ຊຶ່ງໃຊ້ເວລາໃນການເດີນທາງກໍບໍ່ດົນປານໃດເນາະ ປະມານ 20 ນາທີນີ້ລະ. ແລະ ອີງຕາມການລາຍງານຂອງນາຍບ້ານຫາດຍືນ ເພິ່ນວ່າມີບ້ານປະຊາຊົນຜູ້ໄດ້ຮັບຜົນກະທົບຈາກໄພນ້ຳຖ້ວມເນາະ ປະມານ 132 ຄອບຄົວ ແລະ ມີຫ້າຄອບຄົວໃນນັ້ນໄດ້ຂຶ້ນທະບຽນເປັນຄອບຄົວທີ່ທຸກຍາກຂອງບ້ານຫາດຍືນ. ຊຶ່ງໃນຄັ້ງນີ້ເນາະ ສຳລັບເຂົ້າຂອງທີ່ພວກເຮົາໄດ້ກຽມມາ ແມ່ນພຽງພໍກັບຈຳນວນຄອບຄົວຕາມຕົວຈິງ ແລະ ໄດ້ເກີນມາຕື່ມອີກໜ້ອຍໜຶ່ງ. ແລະ ໃນຂະນະທີ່ທາງທີມງານເຮົາລຳລຽງເຄື່ອງຢູ່ນັ້ນ ທາງສາວໄກ່ເນາະ ເພິ່ນກໍໄດ້ເລີ່ມຈັດກິດຈະກຳກັບເດັກນ້ອຍ ເພື່ອເປັນການສ້າງບັນຍາກາດໃຫ້ມັນຟົດຟື້ນເນາະ ຟົດສະໜັ່ນຫວັ່ນໄຫວ ແລະ ທັງເປັນການລໍຖ້າໃຫ້ພໍ່ແມ່ພີ່ນ້ອງບ້ານຫາດຍືນໄດ້ມາລວມໂຕກັນຢ່າງພ້ອມພຽງຮຽງໜ້າ. ຊື່ຫຍັງ? ນາງວັນນີ. ເຂົ້າໂຮງຮຽນແລ້ວບໍ? ຮຽນ ປໍໃດນີ້? ບໍ່ໃຫ້. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ. ແລະ ຕໍ່ໄປກໍຈະເປັນພິທີມອບ ແລະ ແຈກສິ່ງຂອງບັນເທົາທຸກໃຫ້ແກ່ພີ່ນ້ອງປະຊາຊົນ, ຊຶ່ງແຕ່ລະຄອບຄົວ ຄອບຄົວທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມເນາະ ທາງນາຍບ້ານເພິ່ນກໍຈະໄດ້ເອີ້ນຊື່ຂອງແຕ່ລະຄອບຄົວຂຶ້ນມາຮັບເອົາຕາມສະເຕັບຢ່າງເປັນລະບົບລະບຽບ ແລະ ສິ່ງທີ່ໄດ້ເນາະກໍຕາມທີ່ເຫັນເລີຍເນາະ. ໜຶ່ງຄອບຄົວກໍຈະໄດ້ຖົງເຂົ້າຖົງໜຶ່ງ ຊຶ່ງຢູ່ໃນຖົງເຂົ້າກໍຈະມີໝີ່ສຳເລັດຮູບພ້ອມດ້ວຍປາກະປ໋ອງ, ນ້ຳດື່ມໜຶ່ງແພັກ, ເຄື່ອງນຸ່ງຫົ່ມທີ່ໄດ້ຈາກການບໍລິຈາກໜຶ່ງຖົງ ແລະ ສ່ວນເຄື່ອງບໍລິຈາກອື່ນໆເນາະ ກໍຈະມີຢາຈຸດກັນຍຸງ, ເກີບແຕະ, ເຄື່ອງນຸ່ງເດັກນ້ອຍ, ຂະໜົມນົມເນີຍ ແລະ ອຸປະກອນການຮຽນໃຫ້ນັກຮຽນບ້ານຫາດຍືນນຳອີກ. ແລະ ສ່ວນທີ່ກາຍມາ ຫຼືວ່າສ່ວນທີ່ເຫຼືອຂອງ ອງທົ່ງປະເທົາທຸ່ງ ພວກເຮົາກໍໄດ້ມີການແຈກຢາຍໃຫ້ແກ່ຜູ້ຊຶ່ງຂຶ້ນທະບຽນເປັນຄອບຄົວທີ່ທຸກຍາກຂອງບ້ານຫາດຍືນ ຫ້າຄອບຄົວ, ຄອບຄົວຂອງຄູອາຈານທີ່ສິດສອນອີກ ແລະ ຄອບຄົວຜູ້ທີ່ມີເດັກນ້ອຍ ແລະ ຜູ້ເຖົ້າອ່າວຫຼາຍ ຕື່ມອີກຄົນລະໜຶ່ງຖົງ ແລະ ສ່ວນຖົງເຂົ້າທີ່ເຫຼືອຍັງບໍ່ພໍເທົ່າໃດຖົງ ພວກເຮົາກໍໄດ້ປະໄວ້ໃຫ້ເພື່ອເປັນກອງກາງຂອງບ້ານ. ກໍຕາມທີ່ເຫັນເລີຍເນາະ ກັບບັນຍາກາດທີ່ພວກເຮົາທັງໝົດໄດ້ຮ່ວມແຮງຮ່ວມໃຈກັນ ທີ່ເກັບກັນຄົນລະ 5 ຄົນລະ 10 ເພື່ອບັນເທົາທຸກໃຫ້ແກ່ຫຼາຍໆຄອບຄົວໄດ້ຢູ່ຕໍ່. ຂອບໃຈຄົນລາວນຳກັນທີ່ບໍ່ຖິ້ມກັນ. ຂອບໃຈທຸກຄົນທີ່ເຊື່ອໝັ້ນໃນໂຕລຸງຕົງເຕງ ແລະ ກໍຂໍຂອບໃຈໃນທີມງານເບິດທຸກຄົນເນາະ ທີ່ເປັນຂົວໄຕ່ ທີ່ໄດ້ນຳພາແຕ່ສິ່ງດີໆສູ່ສັງຄົມ. ຂອບໃຈແທ້ໆ ຂອບໃຈຫຼາຍໆເດີ ຈາກໃຈ. ມາ ດຽວລຸງຕົງເຕງຊິພາມາສະຫຼຸບເລື່ອງງົບ 30 ລ້ານ ທີ່ລຸງຕົງເຕງໄດ້ມາຈາກຊໍນ້ຳເນາະ. ລຸງຕົງເຕງກໍໄດ້ໄປຊື້ເຂົ້າສານເນາະ ເປັນຈຳນວນ 2 ໂຕນກັບອີກ 15 ໂລ ເປັນຈຳນວນເງິນຢູ່ 26,880,000 ລົບກັນເຫຼືອ 3,120,000 ກີບ ທີ່ວ່າເປັນຍອດເງິນທີ່ເຫຼືອຈາກການຊື້ເຂົ້າສານເນາະ. ບັດນີ້ລຸງຕົງເຕງກໍຊິມາຫັກຄ່ານ້ຳມັນຕື່ມອີກລ້ານໜຶ່ງເນາະ ເປັນຄ່ານ້ຳມັນທີ່ລຳລຽງເຄື່ອງໄປບ້ານທ່າເຮືອ ແລະ ບ້ານຫາດຍືນ. ເງິນກໍຊິຍັງເຫຼືອຢູ່ 2,120,000 ແລ້ວກໍມາລົບຕື່ມອີກ 32,000 ກີບ ເປັນຄ່າເຕີມພະລັງງານໃຫ້ກັບລຸງຕົງເຕງເອງເດີ. ອັນນີ້ເຕີມໃຫ້ລົດແລ້ວ ແລ້ວກໍເຕີມໃຫ້ຄົນພ້ອມ. ແລະ ນີ້ກໍຄືຈຳນວນຂອງຍອດເງິນທີ່ຄົງເຫຼືອຈາກຄ່າໃຊ້ຈ່າຍທັງໝົດເນາະ ຍັງເຫຼືອ 2,088,000 ກີບ. ແລະ ໃນລະຫວ່າງນີ້ກໍຈະມີບັນດາຄົນໃຈດີ ຊຶ່ງໂອນມາຕື່ມອີກສາມເທື່ອເນາະ ມີ 1 ລ້ານກີບ, 300,000 ກີບ ແລ້ວກໍ 200,000 ກີບ ຊຶ່ງລວມກັນເປັນຈຳນວນເງິນທັງໝົດເລີຍເນາະ ທີ່ຢູ່ນຳຂ້ອຍຕອນນີ້ກໍຄື 3,588,000 ກີບ ທັງເກົ່າ ແລະ ໃໝ່ຢູ່ນຳກັນ. ຂ້ອຍກໍໄດ້ໂອນຄືນໄປບັນຊີຫຼັກທັງໝົດແລ້ວເດີ. ສ່ວນທີ່ເຫຼືອກໍຄືເປັນໜ້າທີ່ຂອງຊໍນ້ຳທີ່ເພິ່ນຈະບໍລິຫານຈັດການເອົາເອງ. ສ່ວນໜ້າທີ່ຂອງຂ້ອຍເອງນະ ກໍຂໍຈົບໄວ້ແຕ່ພຽງເທົ່ານີ້ເດີ. ຖືວ່າຂ້ອຍເຮັດໜ້າທີ່ໂຕນີ້ໄດ້ສົມບູນແລ້ວເດີ ພີ່ນ້ອງ.